ໂອເຄ ພີ່ນ້ອງເອີຍເນາະ ທາງວາລາກະໄດ້ມາຮອດອັນບ່ອນທີ່ຈະສັ່ງອັນທໍ່ແລ້ວພີ່ນ້ອງເນາະ. ກະພໍດີເປັນເງິນຂອງທາງອັນເອື້ອຍລິຊາຢູ່ 2.5 ລ້ານ ພີ່ນ້ອງເອີຍເນາະ ສົມທົບກັບອັນທາງອັນແມ່ອານົງເພິ່ນພີ່ນ້ອງເອີຍ. ອັນຊິສັ່ງທໍ່ກ່ອນ ທໍ່ອັນເທົ່າໃດເບາະ? 2 ແສນ ທໍ່ອັນ 2 ແສນ. ຫົກທໍ່ນີ້ມັນຖືກເທົ່າໃດ? 250,000 ລວມດຸດນີ້ມັນໄດ້ເທົ່າໃດແຫຼະ? ອັນ 1.5 ລ້ານໃສ່ກັບອັນເນາະ 1.5 ລ້ານໃສ່ກັບອັນ 250,000 ກໍພໍດີ 1,750,000 1,750,000. ເດີນທາງມາຮອດທາງອັນເຮືອນແມ່ຄຳຕາ. ສະບາຍດີເດີ ສະບາຍດີ. ໂອ້ ເຮັດຮົ້ວບໍ່ນີ້? ໂດຍ. ແລ້ວບາດນີ້ພີ່ນ້ອງເອີຍ ຄືມາຄັກແທ້ບາດນີ້ເນາະ ຂະຫຍັນແຮງບາດນີ້ເນາະ. ຢ້ານງົວຄວາຍເຂົ້າຮົ້ວເນາະ. ແມ່ນ. ຊິປູກຜັກແລ້ວບາດນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ຄັກອີ່ຫຼີເນາະ. ອັນນີ້ຂ້ອຍໄປສັ່ງອັນນັ້ນໃຫ້ເຈົ້າເດີມື້ນີ້ເດີ ໄປສັ່ງອັນທໍ່ ແລະ ໂຖສ້ວມ ຫີນຊາຍເດີ. ໂດຍ. ໃນຈຳນວນເງິນຢູ່ 2,500,000 ກີບເດີ. ໂດຍ. ອັນນີ້ກະງົບປະມານຂອງທາງອັນເອື້ອຍລິຊາທີ່ວ່າຄ້າງຄາໄວ້ແຕ່ກີ້ພີ່ນ້ອງເອີຍ. ໂດຍ. ອັນນ່າ ຄ້າງຄາໄວ້ຕັ້ງແຕ່ອັນເພິ່ນຝາກມາສົມທົບອັນເຮັດອັນນັ້ນເດີ. ໂດຍ. ເຮັດໄອ້ທັງເຮືອນຄົວໃຫ້ເຈົ້າເນາະ. ໂດຍ ໂດຍ. ແລະກະທັງທາສີທາຫຍັງເນາະ ເຫຼືອຊື້ສີ. ໂດຍ. ເຫຼືອຫຍັງກະ ມັນກະຍັງເຫຼືອຢູ່ 2.5 ລ້ານເນາະ. ໂອເຄ ພີ່ນ້ອງເອີຍເນາະ ທາງວາລາກະໄດ້ມາຮອດອັນບ່ອນທີ່ຈະສັ່ງອັນທໍ່ແລ້ວພີ່ນ້ອງເນາະ. ກະພໍດີເປັນເງິນຂອງທາງອັນເອື້ອຍລິຊາຢູ່ 2.5 ລ້ານ ພີ່ນ້ອງເອີຍເນາະ. ສັ່ງທໍ່ກ່ອນ ທໍ່ອັນເທົ່າໃດເບາະ? 2 ແສນ ທໍ່ອັນ 2 ແສນ. ຫົກທໍ່ນີ້ມັນຖືກເທົ່າໃດ? ນີ້ແມ່ນຝາເດ້ ບໍ່ໄດ້ເອົາບໍ່? ຮະ? ຝາທໍ່ ກະເອົາລວມກັນເລີຍ. ເອີ ລວມກໍເອົາ 150,000 ແລ້ວຝາ. ສອງຝາມັນກໍຕົກຢູ່ 300,000 ຝາລະ 150,000 150,000 ແມ່ນລະ. ໄລ່ເບິ່ງດູ ມັນຖືກເທົ່າໃດນີ້? ເອົາຈັກຝາ? ຝາດຽວນີ້ເນາະ. ແຕ່ວ່າຫົກທໍ່ມັນກໍສາມຝາ ສອງຝາພຸ້ນແຫຼະວະ. ເອີ ສອງຝາ ສອງຫໍ່. 150,000 ອັນນີ້ມີຫຍັງແດ່? ເສົາຊິວບໍ່ໄດ້ເອົາບໍ່? ເສົາ ເສົາເດ້ບໍ່ໄດ້ເອົາບໍ່ເສົາ? ບໍ່ ເສົາບໍ່ເອົາ. ເອົາເສົາໃໝ່ບໍ່? ເຮົາຊິເຮັດກໍ່ລັອກ. ເອີ ກໍ່ບລັອກ ກໍ່ລັອກເອົາ. ເຫຼັກສີ່ເອົາເນາະ. ເອີ ເຫຼັກສີ່ກໍໄດ້ ກໍ່ລັອກເອົາ. ອັນ ຫີນຊາຍ ຫີນຊາຍນີ້ ເອົາ ພີ່ນ້ອງເອີຍເນາະ ກະທັງເບິດນີ້ກະ ອັນ ມັນຖືກລະ ລ້ານສອງເນາະ ໂຕນີ້ເນາະ. ຫົກທໍ່ລ້ານສອງແມ່ນແຫຼະ ແລະບວກໃສ່ອີກ 300,000 ຝາເນາະ. ແມ່ນ. ຝາເປັນລ້ານຫ້າ ແລະໄອ້ ແລະ ຫີນຊາຍ ບວກອັນນັ້ນເຂົ້າໄປ ໂຖສ້ວມໄປ. ໂຖສ້ວມມັນຖືກເທົ່າໃດເຮີ້ຍ? ໂຖສ້ວມ ໂຖ ເຖົ້າສິ່ງ 300,000 ປາຍນະ. 350,000 ນະ. ດຽວຖາມລາວກ່ອນ ຈົດນີ້ຖາມນະ. ເອີ ຖາມກ່ອນ. ເພາະວ່າອັນນີ້ກະງົບຂອງທາງອັນເອື້ອຍລິຊາເພິ່ນ ພີ່ນ້ອງເອີຍ ທີ່ຝາກໄວ້ນຳວາລາເນາະ ກ່ຽວກັບການເຮັດອັນຫ້ອງນ້ຳໃຫ້ທາງອັນຄອບຄົວນ້ອງແນນນາເນາະ ນ້ອງແນນນາກັບແມ່ຄຳຕາເພິ່ນ ພີ່ນ້ອງເອີຍເນາະ. ທາງວາລາກໍໄດ້ມາສັ່ງຫໍ່ ແລ້ວກະຊິ ເພິ່ນວ່າຈັ່ງໃດ? ເທົ່າໃດເອີຍ? 250,000 ກໍຂາວ. ເອົາ 250,000 ອັນໜຶ່ງເນາະ. ອັນໜຶ່ງ 1 ຄູນ 250,000 250,000 ລວມດຸດນີ້ມັນໄດ້ເທົ່າໃດແຫຼະ? ອັນ 1.5 ລ້ານໃສ່ກັບອັນເນາະ 1.5 ລ້ານໃສ່ກັບອັນ 250,000 ກໍພໍດີ 1,750,000 1,750,000 1,750,000 ເນາະ ພີ່ນ້ອງເນາະ. ພີ່ນ້ອງ ຫີນຊາຍຍັງເຫຼືອເງິນຢູ່ 800,000 ເນາະ ເງິນຈຳນວນ 2.5 ລ້ານເນາະ. ຫີນຊາຍເຮົາໃສ່ 800,000 ເລີຍເນາະ. ເຮົາໃສ່ 800,000 ແຕ່ວ່າໄລ່ພ້ອງເປັນຖັງກໍໄດ້ ຫຼືວ່າແນວໃດ. ໃສ່ 800,000 ເລີຍ. ທັງເບິດນີ້ກໍຖືກ 2.5 ລ້ານແມ່ນບໍ່? ໂດຍ. ໂອເຄ ພີ່ນ້ອງເອີຍເນາະ. ເອົາຕາມນັ້ນກ່ອນເນາະ. ໄປສົ່ງໄດ້ບໍ່ມື້ນີ້? ມື້ນີ້ບໍ່ໄດ້ເດີ ຂໍນຳມື້ອື່ນ. ມື້ອື່ນ. ພີ່ນ້ອງ ຄ່ຳແລ້ວ ລູກກໍຍັງບໍ່ຢູ່. ບໍ່ມີຄົນຍໍ. ແຕ່ກະ ອັນນ່າ ໄລ່ເບິ່ງວ່າມັນ 800,000 ນີ້ ມັນໄດ້ຫີນຊາຍຢ່າງລະເຄິ່ງບໍ່? ເຮົາກໍຊິເອົາໃຫ້ແບບຢ່າງລະເຄິ່ງເອົາ. ໂອເຄເນາະ. ໄລ່ໃຫ້ມັນໄດ້. ມັນບໍ່ພໍຈັ່ງວ່າກັນໃໝ່ເນາະ. ໃນຈຳນວນ 2,500,000 ດຽວຮອບຕໍ່ໄປຖ້າງົບເຂົ້າມາເນາະ ດຽວເຮົາກໍຊິມາສັ່ງອີກເປັນປູນເປັນດິນບລັອກກັບເຈົ້າເດີ. ໂດຍ. ເອົາໂຕນີ້ໄປກ່ອນໃນຈຳນວນອັນ 2,500,000 ເນາະ. ມີແຕ່ເຈົ້າໄປສົ່ງເດີ ມື້ອື່ນ ແລ້ວກໍໂທຫາຂ້ອຍເບີນີ້ເດີ ດຽວໃຫ້ຈົ່ງ ຈົດເບີໄວ້ເດີ. ໂອເຄ ພີ່ນ້ອງເອີຍເນາະ ກໍຖືວ່າວາລາກໍໄດ້ຈົດເບີໂທໄວ້ເພິ່ນ ແຕ່ວ່າມື້ນີ້ທາງວາລາກໍຊິໄປແຈ້ງເພິ່ນກ່ອນເນາະ ແຈ້ງທາງອັນນ້ອງແນນນາກັບແມ່ຄຳຕາກ່ອນເນາະ ພີ່ນ້ອງເນາະ ກໍຊິເຂົ້າໄປແຈ້ງວ່າມື້ອື່ນຊິມີຂອງມາສົ່ງເນາະ. ອັນນີ້ກໍຊິໃຫ້ເພິ່ນຂອບບຸນຂອບຄຸນທາງອັນເອື້ອຍລີຊາເນາະ ຢູ່ທາງອັນ USA ພີ່ນ້ອງເອີຍເນາະ ເພິ່ນກໍສົມທົບອັນສ້າງເຮືອນຕັ້ງແຕ່ແລກເລີ່ມເນາະ ພີ່ນ້ອງເນາະ ຈົນໄດ້ຫຼັງບັກໃຫຍ່ ຄືວ່າທາງເອື້ອຍເພິ່ນນີ້ກໍຊ່ອຍຫຼາຍພັນຫຼຽນຄືກັນເນາະ ພີ່ນ້ອງເນາະ ກໍຈົນໄດ້ທັງອັນເຮືອນ ໄດ້ທັງທາສີ ໄດ້ທັງງົບປະມານອັນສ້າງ ພີ່ນ້ອງເອີຍເນາະ ກໍເປັນທາງເອື້ອຍລີຊາເພິ່ນຜູ້ທີ່ຊ່ອຍເຫຼືອອັນທາງຄອບຄົວນ້ອງແນນນາ ແລະກະອັນແມ່ເພິ່ນ ພີ່ນ້ອງເອີຍເນາະ. ເອົ້າ ຂອບໃຈເດີ ດຽວເຮົາຊິໄດ້ອອກເດີນທາງກ່ອນ ຊິໄດ້ໄປອັນ ໄປບອກເພິ່ນກ່ອນ. ໂອເຄ ພີ່ນ້ອງເອີຍ ວາລາກໍຊິໄດ້ໄປຫາອັນທາງຄອບຄົວແມ່ຄຳຕາ ນ້ອງແນນນາເລີຍ ພີ່ນ້ອງເອີຍເນາະ ໄປພົບພໍ້ກັນຢູ່ພຸ້ນເລີຍເນາະ. ໂອເຄ ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດທາງອັນເຮືອນແມ່ຄຳຕາ. ສະບາຍດີເດີ ສະບາຍດີ. ໂອ້ ເຮັດຮົ້ວບໍ່ນີ້? ໂດຍ. ແລ້ວບາດນີ້ ພີ່ນ້ອງເອີຍ ຄືມາຄັກແທ້ບາດນີ້ເນາະ ຂະຫຍັນແຮງບາດນີ້ເນາະ. ຢ້ານງົວຄວາຍເຂົ້າຮົ້ວເນາະ. ແມ່ນ. ຊິປູກຜັກແລ້ວບາດນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ຄັກອີ່ຫຼີເນາະ. ອັນນີ້ກະຕົ້ນກໍພອກກໍໄຜ່ນີ້ເນາະ. ໂດຍ. ອັນເພິ່ນວ່າບໍ່ໃຫ້ຖາງເດີ ທາງແມ່ເພິ່ນວ່າເອົາໄວ້ກິນຫັ້ນນະ ທາງຜູ້ໃຫຍ່ເພິ່ນກໍແນະນຳມາ ເພິ່ນວ່າໃຫ້ແມ່ຄຳຕາເພິ່ນເອົາໄວ້ ພໍໄດ້ກິນໜໍ່ກິນແໜງ ເພິ່ນວ່າ. ແມ່ນ. ທາງຜູ້ໃຫຍ່ເພິ່ນແນະນຳເຂົ້າມາ. ໂອ້ ມື້ນີ້ກະ ອັນນ່າ ຂ້ອຍໄປສັ່ງອັນນ່າໃຫ້ເຈົ້າເດີ ມື້ນີ້ເດີ ໄປສັ່ງອັນທໍ່ ແລະ ໂຖສ້ວມ ຫີນຊາຍເດີ. ໂດຍ. ໃນຈຳນວນເງິນຢູ່ 2,500,000 ກີບເດີ. ໂດຍ. ອັນນີ້ກະງົບປະມານຂອງທາງອັນເອື້ອຍລິຊາທີ່ວ່າຄ້າງຄາໄວ້ແຕ່ກີ້ ພີ່ນ້ອງເອີຍ. ໂດຍ. ອັນນ່າ ຄ້າງຄາໄວ້ຕັ້ງແຕ່ເພິ່ນຝາກມາສົມທົບອັນເຮັດອັນນັ້ນເດີ. ໂດຍ. ເຮັດໄອ້ທັງເຮືອນຄົວໃຫ້ເຈົ້າເນາະ. ໂດຍ ໂດຍ. ແລະກະທັງທາສີທາຫຍັງເນາະ ເຫຼືອຊື້ສີ. ໂດຍ. ເຫຼືອຫຍັງກະ ມັນກະຍັງເຫຼືອຢູ່ 2,500,000 ເນາະ. ໂດຍ. ອັນນີ້ກະມາແຈ້ງເຈົ້າ ແລ້ວກະມື້ອື່ນເດີ ເຂົາຈະມາສົ່ງທໍ່ເດີ. ໂດຍ. ອັນນີ້ກະວາລາໄປສັ່ງມາກິນນີ້ເນາະ ພີ່ນ້ອງເນາະ. ອັນນ່າ ມື້ອື່ນເພິ່ນຊິມາສົ່ງ ພີ່ນ້ອງເອີຍເນາະ ກໍເລີຍມາບອກເພິ່ນ. ເປັນຈັ່ງໃດ ແນນນາໄປໃສ? ແນນນາໄປຈຸດຊົມ. ໂອ້ ໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້. ໂດຍ. ໂອ້ ໄປໄດ້ໜໍ່ໄມ້ມາໃສມາຂາຍນະ? ເຂົາໄປຫາເວັນນີ້. ເພິ່ນໄປຫາໜໍ່ໄມ້ມາຂາຍ. ໂດຍ. ເອົາແລ້ວ ເຂົ້າເບິດແຫຼະເນາະ. ແມ່ນ. ກໍບໍ່ມີ ໄປຫາໜໍ່ໄມ້ ໜໍ່ໄມ້ຫຍັງເພິ່ນຂາຍຫະ? ໜໍ່ໄມ້ກະຊະ. ໂອ້ ດີເວີຍ. ບາດນີ້ຫາເຄື່ອງຂາຍບາດເນາະ. ແມ່ນ. ພີ່ນ້ອງເອີຍ ນີ້ ເພິ່ນກໍຕັດໄມ້ມາເຮັດຮົ້ວເນາະ. ປໍ ຂະຫຍັນອີ່ຫຼີ ພີ່ນ້ອງເອີຍ. ສົມຊື່ແຕ່ຜູ້ໃຫຍ່ຊ່ອຍ ພີ່ນ້ອງເອີຍ. ປໍ ຄັກອີ່ຫຼີແມ່ຄຳຕາ ບໍ່ເຄີຍງໍມືງໍເທົ້າເນາະ ພີ່ນ້ອງເອີຍ. ນີ້ ເຂົາຈະເຮັດທາງນອກ ນັ້ນຫຼັກຮົ້ວເພິ່ນ. ຮະ? ຫຼັກຮົ້ວເພິ່ນ ເພິ່ນຊິກົນເອົາ. ອໍ ເພິ່ນຊິກົນເອົາ. ແມ່ນ ອັນນັ້ນເຮັດທາງນອກອີກ. ອໍ ນີ້ເຈົ້າປູກອັນນ່າ ກົກໝາກເຍົາ ມັນກໍເປັນຫຼັກຮົ້ວເລີຍໄດ໋. ມັນມືດ. ຮະ? ມັນຫົກ. ມັນຫົກບໍ່? ຫົກ ພໍດີມັນມືດ. ໄປຕັດຫຼັກຮົ້ວຢູ່ໃສນີ້ຫະ? ໂອ້ ຢູ່ທີ່ປາສາພຸ້ນ. ວ້າຍ ຄືວ່າເປັນຕາຢ້ານແທ້ ໄປຕັດຮົ້ວທີ່ປາສາ. ແບກມາມື້ກີ້ນີ້. ໄດ້ຈັກແບກ? ສອງ ທ່ຽວ. ໂອ້ ໄດ້ເທື່ອລະຊອງ ເທື່ອລະຊອງ. ໂອ້ ພີ່ນ້ອງເອີຍ ອັນນັ້ນມັນໃຫຍ່. ບໍ່ມີຜູ້ຊາຍກໍຍັງເຮັດໄດ້ເນາະ. ເຮັດໄປແນວນີ້ແຫຼະ. ພີ່ນ້ອງເອີຍ ສົມຊື່ເພິ່ນຢາກໄດ້ອີ່ຫຼີ ພີ່ນ້ອງເອີຍເນາະ. ຮົ້ວເພິ່ນນີ້ເດ້ ຮົ້ວເກົ່າມັນກໍຍັງໂອເຄຢູ່ຕອນນັ້ນເນາະ. ບໍ່ ຂອງເພິ່ນ. ເພິ່ນຊິຮື້ເອົານະ. ຮື້ອອກ ແລ້ວເພິ່ນກໍບໍ່ໃຫ້ເລີຍເນາະ. ບໍ່ ເຮົາເຮັດເອົາໃໝ່. ເຮັດເອົາໃໝ່ບາດນີ້. ຄ່ອຍຕັດໄປນີ້ແຫຼະເນາະ ເອົາມາຄູ່ມື້ເນາະ ຄ່ອຍມາຄູ່ມື້. ບໍ່ມີລໍ້ ບໍ່ມີຫຍັງ ໂຍກແບກເອົາ. ແມ່ນ. ປາດໂທ້ ພີ່ນ້ອງເອີຍ ສຸດຍອດອີ່ຫຼີ ແມ່ຄຳຕາເພິ່ນເນາະ. ນີ້ພີ່ນ້ອງເອີຍ ເປັນຈັ່ງໃດບາດນີ້ ອັນຄວາມຮູ້ສຶກທີ່ວ່າໄດ້ໂຖສ້ວມ? ດີໃຈຫຼາຍ. ໄດ້ແຕ່ໂຊ ດີໃຈ ໄດ້ແຕ່ຫົວມັນກໍດີໃຈ. ໄດ້ແຕ່ໂຖສ້ວມກັບທໍ່ເດີ ກັບຊາຍເດີ. ໂດຍ ເນາະ. ໂດຍ. ໄດ້ໂຖກັບສ້ວມກັບຊາຍເນາະ. ໂດຍ. ໃນສ່ວນຂອງອັນຫີນຊາຍ ແຕ່ວ່າໃນສ່ວນຂອງປູນຍັງບໍ່ມີ. ໂດຍ. ປູນ ແລ້ວກະເງິນຄ່າສ້າງຍັງບໍ່ມີເນາະ. ໂດຍ. ແລ້ວກະອັນດິນບລັອກເນາະ. ໂດຍ. ຈັ່ງໃດກະຢ່າເນາະ ບ່າວຫຼ້າກະຊິໄດ້ຊື້ໃນສ່ວນທີ່ເງິນມັນມີກ່ອນເນາະພີ່ນ້ອງ ເງິນມີສ່ຳໃດກະຊິຊື້ສ່ຳນັ້ນເນາະ. ໂດຍ. ເພາະວ່າອັນນີ້ກະມັນດົນແລ້ວພີ່ນ້ອງ ຕ້ອງຂໍໂທດຂໍອະໄພນຳ ໂດຍ ເນາະ. ໂດຍ. ທາງອັນຜູ້ໃຫຍ່ເນາະ ໂດຍ ກະແລກໆກະເພິ່ນວ່າໃຫ້ໄປສົມທົບທາງອັນບ່າວນ້ອຍເດີພີ່ນ້ອງ ເພິ່ນວ່າ ທາງເອື້ອຍລິຊາເພິ່ນວ່າ ແຕ່ວ່າບ່າວຫຼ້າວ່າຊິໄປສົມທົບ ພໍດີເພິ່ນ ທາງບ່າວນ້ອຍເພິ່ນກໍວ່າ ເພິ່ນດຶງໄປບ່ອນໃໝ່ແລ້ວ ກໍບໍ່ເປັນຫຍັງເນາະ ບ່າວຫຼ້າກະຊິຊື້ໃຫ້ເພິ່ນເນາະ. ຈຸດປະສົງໂຕນີ້ຫາ ກໍຍັງເປັນຈຸດປະສົງຂອງທາງເອື້ອຍລິຊາຄືເກົ່າເດີ ແລະກະອັນ ຢ້ານມີທ່ານອື່ນມາສົມທົບກະດີໃຈນຳເນາະ ແຕ່ວ່າມັນບໍ່ມີ ເຮົາກະໄດ້ສ່ຳນີ້ກ່ອນ ກະອົດເອົາກ່ອນເນາະ. ໂດຍ ເຮົາຊິຊື້ໄວ້ ເພາະວ່າທາງບ່າວຫຼ້າກະບໍ່ຢາກຖືເງິນເນາະ. ໂດຍ. ບໍ່ຢາກຖືເງິນເພິ່ນໄວ້ນະ ຕໍ່ໃຫ້ເພິ່ນຊິຫາວ່າເຮົາເອົາເງິນເພິ່ນໄປອັນໃຊ້ຈັ່ງຊັ້ນຈັ່ງຊີ້ເນາະ ບ່າວຫຼ້າກະອັນບໍ່ຢາກໃຫ້ເພິ່ນອັນຄິດແບບຊັ້ນເນາະ ບ່າວຫຼ້າກະບໍ່ສະບາຍໃຈເນາະ. ເພາະວ່າເງິນເຮົາ ເພາະວ່າເງິນສ່ວນທີ່ເພິ່ນຝາກມາໃຫ້ໃຜ ເຮົາກໍຕ້ອງ ແມ່ນ ອັນເອົາໄປໃຊ້ໃນຄອບຄົວຊຸມເຈົ້າເນາະ. ໂດຍ. ຄືສົມມຸດວ່າຄອບຄົວອື່ນ ບ່າວຫຼ້າກະໃຊ້ຈ່າຍເບິດອີ່ຫຍັງ ແລ້ວກະຊິລາຍງານໄປໃນຄລິບນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ກໍຕ້ອງອັນຂໍໂທດຂໍອະໄພນຳທາງຜູ້ໃຫຍ່ເນາະ ທາງເອື້ອຍເພິ່ນເນາະ ກະບ່າວຫຼ້າຜິດພາດປະການໃດ ຂໍໂທດຂໍອະໄພນຳເດີ ຜູ້ໃຫຍ່ໃຈດີເນາະ ທີ່ວ່າຜ່ານບ່າວຫຼ້າມາກະ ບ່າວຫຼ້າກະດີມົກດີໃຈຫຼາຍ ຂອບບຸນຂອບຄຸນເນາະ ທີ່ອັນຊ່ວຍເຫຼືອອັນນຳກັນເນາະພີ່ນ້ອງ. ຈັກຊິວ່າຈັ່ງໃດນະ ບ່າວຫຼ້າກະນັກບຸນຕົ້ນທຶນຊາວບ້ານເນາະ ແຕ່ວ່າອັນອາໄສຕົ້ນທຶນເພິ່ນ ເພິ່ນຝາກມາຜ່ານບ່າວຫຼ້າກະດີໃຈພີ່ນ້ອງເອີຍເນາະ. ແລ້ວກະຂອບບຸນຂອບຄຸນທີ່ໄວ້ໃຈໃຫ້ທາງອັນບ່າວຫຼ້າເປັນສະພານບຸນໃຫ້ເນາະ. ບ່າວຫຼ້າກະຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ກະເງິນເພິ່ນຝາກມາໄວ້ແຕ່ກີ້ຫັ້ນແຫຼະ ແຕ່ກະບໍ່ຢາກຖືເນາະ ມັນຖືໄປຖືມາມັນ ຢ້ານມັນຕົກເຫ່ຍເສຍຫາຍກະບໍ່ໄຫວເດ້ເນາະ ເຮົາກໍເລີຍສັ່ງມາໃຫ້ເພິ່ນຊະພີ່ນ້ອງເອີຍ. ໃນສ່ວນໃຜທີ່ຢາກສົມທົບໃນເລື່ອງຂອງຄ່າສ້າງເນາະ ຄ່າສ້າງກະຊິມົ້ງປະມານ 10,000 ນີ້ແຫຼະ ຫຼືວ່າແນວໃດ ຫຼືວ່າອັນຊິຖາມຫຼາຍໆຄົນເດີ ຖ້າເກີດວ່າສ້າງໂຕນີ້ມັນແພງ ບາງເທື່ອກໍມີອັນຫຼາຍໆສ້າງທີ່ວ່າມັນຖືກກໍມີເນາະ ເພາະວ່າເຮົາເຮັດກໍເຮັດອັນ ເຮັດຫ້ອງນ້ຳຫ້ອງດຽວ ຫ້ອງນ້ຳລວມເນາະ. ໂດຍ. ລວມເຖິງອັນນ່າ ວິດເຖິງຫຍັງຢູ່ນຳກັນເນາະ ເພື່ອງົບ ເພື່ອອັນນ່າ ລົດຕົ້ນທຶນພີ່ນ້ອງເອີຍ. ແຕ່ວ່າຫີນຊາຍນີ້ ບ່າວຫຼ້າກໍຊື້ໃນຈຳນວນເງິນຢູ່ 800,000 ແລະ ທໍ່ 5,200,000 ຫົກທໍ່ ແລະກະອັນຝາປິດອີກອັນລະ 150,000 ສອງອັນກະ 300,000 ມັນເປັນ 1,500,000 1,500,000 ບວກໃສ່ອີກ 250,000 ຫົວອັນຫົວວິດເດີ ກະພໍດີເປັນ 1,750,000 ເນາະ ແລະທີ່ເຫຼືອອີກ 800,000 ບ່າວຫຼ້າກໍສັ່ງເປັນຫີນເປັນຊາຍເດີ ມື້ອື່ນເຂົາຊິມາສົ່ງເນາະ. ອັນນີ້ກໍໃຫ້ທຸກຄົນຮັບຮູ້ນຳກັນເນາະ ກະນີ້ແຫຼະ ກໍໃຫ້ເຈົ້າຮັບຮູ້ນຳເດີ. ເອົາ ກໍມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ອີກຄັ້ງໜຶ່ງເດີ. ໂດຍ. ຄືທາງອັນເອື້ອຍລິຊາເນາະ ເພິ່ນກະໄດ້ຊ່ອຍເຈົ້າຕັ້ງແຕ່ຕົ້ນອີ່ຫຼີໃດເນາະ ຕັ້ງແຕ່ອັນບ່າວຫຼ້າໄດ້ມາຖ່າຍທຳ ກະເພິ່ນກະຊ່ອຍບັນເທົາທຸກຕັ້ງແຕ່ເລີ່ມແລກເນາະ ຊື້ເປັນຖ້ວຍບ່ວງເນາະ ໂດຍ ໝໍ້ໜຶ້ງໝໍ້ແກງ ແມ່ນ ເນາະ ແລ້ວກະຕໍ່ມາກະຊື້ເປັນໄມ້ພີ່ນ້ອງເອີຍ ແລ້ວກະຕໍ່ມາກະຝາກມາເປັນ ເງິນຄ່າສ້າງພີ່ນ້ອງເອີຍ ແລ້ວກໍຕໍ່ມາກໍຝາກມາສົມທົບຊ່ອຍເຮັດອັນຄົວອີກເນາະ ມຸງອອກເກາະອອກມາຕົວນີ້ເນາະ. ແມ່ນ ກະພໍດີເປັນເງິນທາງເອື້ອຍລິຊາເນາະ. ໂດຍ ເພິ່ນກະເບິດຢູ່ປະມານເກືອບ 2000 ກວ່າເນາະ. ອັນນີ້ກະຂອບບຸນຂອບຄຸນເພິ່ນເດີ ເພິ່ນມີພະຄຸນຕໍ່ເຈົ້າເດີ. ເອົາ ຂອບບຸນຂອບຄຸນຂອງເອື້ອຍລິຊາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ອາຍຸໝັ້ນຂວັນຍືນເດີ. ໂດຍ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍຕະຫຼອດປອດໄພເດີ. ສາທຸ ສາທຸເນາະ. ເອົາ ກະດີມົກດີໃຈນຳ ມື້ນີ້ກະສັ່ງໃຫ້ເຈົ້າເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ເອົາ ພີ່ນ້ອງເອີຍ ບໍ່ລະກະນີ້ແຫຼະ ອັນ ຊິໃຫ້ເຈົ້າເຮັດວຽກຕໍ່ໄປ. ເອົາ ເຮັດເນາະ ເຮັດຮົ້ວພີ່ນ້ອງເອີຍ ກໍບໍ່ໄດ້ຢູ່ຊື່ໆເນາະ. ທາງນ້ອງແນນນາກໍໄປຫາເງິນຂາຍໜໍ່ໄມ້ມື້ນີ້. ໂອ້ ພີ່ນ້ອງເອີຍ ຈັ່ງໃດກໍສູ້ຕໍ່ໄປເດີ. ໂດຍ ແຕ່ວ່າມັນໃນເລື່ອງຂອງຄ່າສ້າງຫັ້ນແຫຼະພີ່ນ້ອງເອີຍ ມັນກໍຍັງບໍ່ມີ ແລ້ວກໍຄ່າປູນ ຄ່າຫີນຊາຍນີ້ກໍໜ້າຈະບໍ່ພໍດອກພີ່ນ້ອງ ແຕ່ວ່າໃຫ້ເພິ່ນເອົາມາໄວ້ກ່ອນເນາະ ມາໄວ້ກ່ອນໃນຈຳນວນເງິນທີ່ມີພີ່ນ້ອງເອີຍເນາະ. ເອົາ ຖ້າເກີດວ່າຜູ້ໃຫຍ່ທ່ານໃດເຫັນຄລິບນີ້ແລ້ວເນາະ ຢາກຊ່ວຍເຫຼືອເພິ່ນເນາະ ເພີ່ມເຕີມອີກເນາະ ໃຫ້ເພິ່ນໄດ້ອັນຫ້ອງນ້ຳກໍຄົງຊິດີພີ່ນ້ອງເອີຍເນາະ ເພາະວ່ານ້ຳບາດານກະທາງແມ່ອັນນ່າຕູ້ນົງເນາະ ຈາກອັນ USA ເນາະ ແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ ເພິ່ນກະພ້ອມຄອບພ້ອມຄົວເນາະ ຊ່ວຍເຫຼືອໃນການເຈາະນ້ຳບາດານພີ່ນ້ອງເອີຍເນາະ. ກະໃຊ້ເງິນຂອງເພິ່ນໄປຢູ່ກະປະມານ 250 ພີ່ນ້ອງເອີຍເນາະ ແລະ ອັນ ເພິ່ນກະບໍ່ໄດ້ຊ່ອຍຕັ້ງແຕ່ອັນຄອບຄົວແມ່ຄຳຕາເນາະ ພີ່ນ້ອງເນາະ ເພິ່ນກະຊ່ອຍທັງອັນທີມງານນຳແດ່ເນາະ ຄ່າຢູ່ຄ່າກິນເນາະ ກະເປັນເງິນຢູ່ 50 ໂດລາ ເພິ່ນກະໃຫ້ທາງບໍ່ຫຼ້ານີ້ພີ່ນ້ອງເອີຍ ແລ້ວກະທາງບໍ່ພອນນຳ 50 ໂດລາ ເປັນນ້ຳຈິດນ້ຳໃຈຈາກອັນທາງພໍ່ໆແມ່ໆເນາະ ທາງພໍ່ຕູ້ແມ່ຕູ້ເພິ່ນ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ພໍ່ຕູ້ແມ່ຕູ້ເນາະ ຂໍໃຫ້ບຸນຄ້ຳນຳສູ່ເຈົ້າ ຈະເລີນໃນສິນໃນທຳເນາະ ຈະເລີນໃນໜ້າທີ່ການງານເນາະ ຮັ່ງມີສີສຸກພີ່ນ້ອງເອີຍເນາະ ຂໍໃຫ້ບຸນຄ້ຳນຳສູ່ ສູ່ອາຍຸໃຫ້ຍືນຍາວເນາະ ໃຫ້ຮ້ອຍໆປີເດີ ພໍ່ຕູ້ແມ່ຕູ້ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ພໍ່ຕູ້ແມ່ຕູ້ເອີຍເນາະ. ທາງວາລາກໍດີມົກດີໃຈຫຼາຍພີ່ນ້ອງເອີຍເນາະ ທີ່ວ່າເພິ່ນຊ່ອຍໃຫ້ໄດ້ນ້ຳບາດານເນາະ ທາງອັນແມ່ຕູ້ເພິ່ນກັບພໍ່ຕູ້ເພິ່ນເນາະ ກະຖືວ່ານ້ຳນີ້ກະສຸດຍອດເລີຍພີ່ນ້ອງ ເພິ່ນວ່າໃຊ້ໄດ້ ອັນນ່າ ແມ່ຄຳຕາ ອັນເຈົ້າມາໂຍກເບິ່ງດູ ນ້ຳນີ້ໃສລະບໍ່? ໃສແດ່ ກິນໄດ້ເລີຍແມ່ນບໍ່ນີ້? ລອງມາເບິ່ງດູ ມາໂຍກອີກຄັ້ງໜຶ່ງພີ່ນ້ອງເອີຍ ຈະໃຫ້ເພິ່ນໂຍກໃຫ້ເບິ່ງອີກຄັ້ງໜຶ່ງເນາະ. ນີ້ ໃສ່ ບາດນີ້ໃຫ້ເຈົ້າອັນນັ້ນເດີ ຖົມໂຕນີ້ແຫຼະ ເຮັດໜານຜັກໃສ່ເລີຍ. ຖົມແລ້ວ ເອີ ເຮັດໜານຜັກເລີຍ. ອັນນີ້ກໍຖົມແລ້ວ ຈັ່ງມັນບົກຫັ້ນ. ເອີ ໂອ້ ສູບເບິ່ງດູ ເຮັດໜານຜັກໄດ້ເລີຍແລ້ວບັດນີ້. ໂອ້ ນ້ຳໃສແລ້ວເນາະພີ່ນ້ອງເອີຍ. ເອີ ໂອ້ ບໍ່ໄດ້ຫາບເລີຍເນາະບັດນີ້ເນາະ. ບໍ່ ແລ້ວບັດນີ້ໄດ້ນ້ຳສະອາດໃຊ້ເລີຍ ກິນໄດ້ເດ້ນີ້ເນາະ. ບໍ່ໄດ້ເອົາຈອກມາລອງຊີມເບິ່ງພີ່ນ້ອງເອີຍ. ເອີ ຊິເອົາ ເອີ ລອງ ເອົາຕອກມາລອງຊີມເບິ່ງ ບໍ່ໄດ້ເຄັມເນາະ. ເພິ່ນວ່າບໍ່ໄດ້ເຄັມ ເພິ່ນວ່າ ເພິ່ນວ່າເຈາະຊີມແຕ່ວານນີ້ ເພິ່ນວ່າຕັ້ງແຕ່ເຈາະມານີ້ພີ່ນ້ອງເອີຍ. ມື້ນີ້ອາກາດປ່ຽນພີ່ນ້ອງເອີຍ ຮູ້ສຶກວ່າລົມໜາວເຂົ້າມາອີກຕອນແລງນີ້. ປາໂທ້ ມື້ວານນີ້ຮ້ອນ. ລອງເບິ່ງດູ ລອງຊີມເບິ່ງພີ່ນ້ອງເອີຍ. ນີ້ ສູບເບິ່ງດູ. ເອີ ໂອເຄ. ໂອ້ ນີ້ເນາະພີ່ນ້ອງເນາະ ມັນອອກສີຂຸ້ນໆໜ້ອຍໜຶ່ງ. ລອງຊີມເບິ່ງພີ່ນ້ອງເອີຍ. ເບິ່ງດູ ເປັນໄງ ເຄັມບໍ່? ບໍ່ໄດ້ເຄັມ. ບໍ່ເຄັມ ແຕ່ວ່າເປັນນ້ຳຈາງ. ຈາງ ຫີນອັນນີ້ນີ້. ເອີ ມັນເປັນຫີນດານແຫຼະ ມັນຈາງເນາະ. ແມ່ນ. ໂອ້ ພີ່ນ້ອງເອີຍ ພີ່ນ້ອງກະມັນ ເຮົາໃຊ້ແບບຄອບຄົວດຽວ ບໍ່ເປັນຫຍັງ. ໃຊ້ກິນໃຊ້ອາບກໍໄດ້ຢູ່ ຖ້າ ແມ່ນ ຖ້າກິນແລ້ວກໍຕົ້ມເນາະ. ແມ່ນ. ແລ້ວກໍໃຊ້ອາບໃຊ້ຫົດຜັກເນາະ ໃຊ້ໃນຄອບຄົວແຫຼະ ໜຶ້ງເຂົ້າຫຸງເຂົ້າເນາະ. ບໍ່ເຄັມພີ່ນ້ອງເອີຍ ຖືວ່າຮັບປະກັນເນາະ. ທໍ່ນີ້ກໍເພິ່ນຄອບໃຫ້ລຽບຮ້ອຍພີ່ນ້ອງເອີຍ. ແມ່ນ. ບໍ່ເປັນຫຍັງ ໃຊ້ໄດ້ຫຼາຍປີ. ອັນນີ້ກໍຄ່ອຍເອົາອັນນັ້ນຫີນສົມຫັ້ນເດ້. ຄ່ອຍແກວ່ງໃຫ້ມັນໃສນີ້. ໂອ້ ແກວ່ງເນາະ ນີ້ ໃສ. ໂອ້ ໃຊ້ໄດ້ເລີຍບາດນີ້ເນາະ. ເອີ ອາບກໍທຳມະດາແມ່ນບໍ່ ອາບນີ້? ທຳມະດາ. ບໍ່ໄດ້ຜືດບໍ່ໄດ້ຫຍັງເນາະ. ບໍ່ ເອົ້າ ໂອ້ ອາລິໃຜນະ? ໄລ່ມັນໄປ ໄລ່ມັນໄປ. ໝູໃຜເນາະ? ຊາວບ້ານ. ແມ່ນ. ພີ່ນ້ອງເອີຍ ຊາວບ້ານ. ຊິໄປໃສບັດນີ້? ຊິໄປເອົາຮາວ? ເອົາຮາວເກົ່າ. ເອົາຮາວມາເຮັດຮົ້ວເດ້ ຮາວເກົ່າເຈົ້າຫາ. ນີ້ເຈົ້າມ້າງຮົ້ວອັນນັ້ນອອກມາແລ້ວ ແລ້ວກໍເຈົ້າກໍເຮັດ. ອັນນີ້ກໍ ນີ້ໄມ້ເກົ່າເຈົ້າເດ້ເນາະ. ໄມ້ ກໍພໍດີແຫຼະ ເຮັດອ້ອມມັນ. ນີ້ພີ່ນ້ອງເອີຍ ຊິປູກຜັກບ່ອນໃດບັດນີ້? ມີນ້ຳແລ້ວ ສູບປູກແລ້ວແຫຼະນີ້ເນາະ. ນີ້ມັນມີຜັກເກົ່າຢູ່ໄດ໋ເນາະ. ແລ້ວໂຕນີ້ກໍຂຸດວິດອອກມາບ່ອນເຮົາເວົ້ານີ້ເນາະ. ນີ້ ອອກມານີ້ ເຮັດເປັນອີກສອງ ອັນນີ້ ແຕ່ມຸມໂຖສ້ວມຢູ່ພຸ້ນເນາະ. ພີ່ນ້ອງເອີຍ ນີ້ແຫຼະ ກະໂອເຄເດ້ບັດນີ້ ໄດ້ຫ້ອງນ້ຳຕິດກັບອັນນີ້ ພໍດີງາມເລີຍພີ່ນ້ອງເອີຍ. ງາມເຮັດຕອກປອກເນາະ ຖືວ່າສົມບູນແບບເລີຍ ຖ້າໄດ້ໂຕນີ້ເຂົ້າໄປເນາະພີ່ນ້ອງເອີຍ. ເນາະ ຊິເອົາໄປແອ້ມຮົ້ວບັດນີ້ເນາະ. ພີ່ນ້ອງເອີຍ ມາເທື່ອໃດນີ້ກໍມາເຈີແຕ່ເພິ່ນ ອັນນ່າ ເຮັດວຽກເຮັດງານພີ່ນ້ອງເອີຍນະ. ຖືວ່າບໍ່ແມ່ນຄົນຂີ້ຄ້ານຂີ້ກຽດພີ່ນ້ອງເອີຍ. ສອງແມ່ລູກນີ້ຊ່ອຍໄປນີ້ ບໍ່ເສຍພີ່ນ້ອງເອີຍເນາະ ບໍ່ເສຍຄວາມຮູ້ສຶກພີ່ນ້ອງເອີຍ. ເພິ່ນກໍບໍ່ໄດ້ນັ່ງຢູ່ນອນຢູ່ຂໍແຕ່ເງິນນັ້ນຜູ້ໃຫຍ່ໃຈດີພີ່ນ້ອງເອີຍເນາະ. ຖືວ່າສຸດໆເລີຍພີ່ນ້ອງເອີຍ ຄອບຄົວນີ້ ວາລາພູມໃຈແຮງທີ່ໄດ້ມາເຫັນຊຸເພິ່ນໃນສະພາບແບບວ່າຂະຫຍັນພີ່ນ້ອງເນາະ. ຫຼັງຈາກທີ່ເຮົາຊ່ວຍໄປແລ້ວໄດ້ຫຼາຍຢ່າງພີ່ນ້ອງເອີຍ ມີໄດ້ເຮືອນໄດ້ຊານຢູ່ ອັນນ່າ ໝັ້ນຄົງ ແລ້ວກະເພິ່ນກະຄົງເຮັດທຳມາຫາກິນຕໍ່ໄປຄືວ່າແຫຼະເດີ. ໂດຍ. ເພາະວ່າຊາວບ້ານເຮັດແບບໃດ ເຮົາກໍເຮັດແບບນັ້ນ ເຮົາກໍຫາຢູ່ຫາກິນແບບຊາວບ້ານເຂົາແຫຼະເນາະ. ເຮົາເຮັດໄດ້ເຮົາກໍເຮັດ. ນັ້ນແຫຼະ ທີ່ຈິງອັນນີ້ຫັ້ນມັນເປັນວຽກຂອງຜູ້ຊາຍເນາະ. ໃຊ່ ກໍເຮົາບໍ່ມີຜູ້ຊາຍຊິເຮັດໄດ້. ບໍ່ມີຜູ້ຊາຍເນາະ ເຮັດເອງ. ບໍ່ມີຜູ້ຊາຍຊິເຮັດ. ມັນຊິຈັບໃຫ້ເດີ. ເບິ່ງ ຂຶ້ນເອົາເຫຼັກຕະປູ. ມາແຕ່ຕະປູ ຂ້ອຍຊິຕອກໃຫ້ເດີ ເຈົ້າຖ່າຍກ້ອງໃຫ້ຂ້ອຍເດີ. ພີ່ນ້ອງເອີຍ ຊິໄດ້ຊ່ອຍວຽກເພິ່ນອີກຮອບໜຶ່ງ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ຖ້າເຮົາມາເຮົາເຫັນເພິ່ນເຮັດກະບໍ່ຊ່ອຍຫຍັງ ກະຊິຊ່ອຍເພິ່ນເລັກໆນ້ອຍໆນີ້ແຫຼະພີ່ນ້ອງເນາະ. ຕອກຕະປຸງຕະປູໃຫ້ເພິ່ນເນາະ ທາງວາລາກະຊິໃຫ້ເພິ່ນຈັບກ້ອງໃຫ້. ນີ້ແຫຼະພີ່ນ້ອງເອີຍ. ເພິ່ນເອົາຕະປູມາ ເອົາມາຈັບກ້ອງໃຫ້ຂ້ອຍນີ້. ນີ້ຂ້ອນຕີເຈົ້າ. ໂອ້ ໄປເກັບພຸ້ນບໍ່? ພີ່ນ້ອງເອີຍ ໂອ້ ໝູຕົວນີ້ ພີ່ນ້ອງເອີຍ ໄລ່ກໍບໍ່ໄປພີ່ນ້ອງເອີຍ. ນີ້ ໄລ່ແລ້ວກັບມາ ມັນມາດຸດເດີ່ນເຮືອນເນາະ. ໄປແມ່ຈຸ້ຍ ພຸ້ນໄປແລ້ວພີ່ນ້ອງເອີຍ. ເອົາ ຈັບໃຫ້ຂ້ອຍ. ເອົາດີໆ ແບບນີ້ນະ ບໍ່ມີຕະປູນ້ອຍ. ເອົາສ່ຳນີ້ບໍ່? ໃສ່ຊັ້ນໆນີ້ ນີ້ບໍ່? ນີ້ ນີ້ເນາະ ນີ້ເນາະ. ພໍດີແຫຼະ. ເອົາຂຶ້ນກ່ອນ. ນີ້ບໍ່? ຍັງໜ້ອຍໜຶ່ງ. ນີ້ ນີ້. ຄັກວ່າຊັ້ນ. ນີ້ບໍ່ເນາະ? ແມ່ນ ພໍດີ. ເອົາ ນີ້ພີ່ນ້ອງເອີຍ ນີ້ເນາະ ນີ້ເນາະ. ແມ່ນ. ໄມ້ມັນນະ ບໍ່ຢາກເຂົ້າ. ໂອ້ຍ ມັນຮ້ອນ. ຄົນຕີຮ້ອນ ມັນຮ້ອນ. ເຮັດໄດ້ບັດນີ້ ເອົາລີມມັນໃສ່ ລີມໃສ່ອີກບໍ່? ແມ່ນ. ມັນຕ້ອງໃສ່ອັນນີ້ໄດ໋. ໃສ່ລີມທາງນັ້ນ ໃສ່ຕະປູນີ້. ຍັດໃສ່ນັ້ນ ເຂົ້າໄປ ເອົາໄມ້ຫັ້ນຕອກ. ນີ້ເນາະ. ບໍ່ເຂົ້າດອກມານະ ຫັ້ນໄດ້ໄມ້ສີ່ແປດ ຜູ້ເທິງສຸດ. ໂອ້ ເດ້ ແມ່ນ. ຢູ່ແລ້ວຫວາບັດນີ້ຫັ້ນ? ຢູ່ແລ້ວບັດນີ້ເນາະ. ແມ່ນ. ນີ້ ນີ້ພີ່ນ້ອງ. ອ້ ແໜ້ນເວີຍ ແໜ້ນເດ້ ເອົາອັນນີ້ຕະປູໃຫຍ່ເນາະ. ກັນງົວໄດ້ເດ້ເນາະ ກັນງົວຫັ້ນແຫຼະ. ນີ້ບໍ່ເຖິງ ບໍ່ເຖິງ ນີ້ເອົາຕົວນີ້ ຈັບກ້ອງດີໆ ຈັບກ້ອງດີໆ. ເອົາຕົວນີ້ ວ່າຊິມາໄລ່ຕັດຄລິບອີກ ເຂົາງ່າຍ. ຫັ້ນ ນີ້ໃສ່ເບື້ອງນີ້ເລີຍ ໃສ່ເບື້ອງນີ້ບໍ່? ເອີ ເອົາລົງລຸ່ມ ຕອກກັນນີ້ເນາະ. ແມ່ນ ນີ້ເນາະ. ແມ່ນ ຢ່າງຕົວນີ້ແຫຼະບໍ່ຢາກເຂົ້າ ໄມ້ຕາຍເຂົ້າກັນ ມັນຊິເຫຼືອບໍ່? ເນາະ ເທົ່ານັ້ນແຫຼະ. ຫຼັກອັນນັ້ນຫັ້ນຕອກບໍ່ໄດ້ ອັນນັ້ນເອົາຕອກມັນເອົາ ອັນນີ້ພີ່ນ້ອງ. ໄດ້ບໍ່ນີ້? ເອີ ຕອກໄດ້ອັນນັ້ນຫະ. ບາດນີ້ ເບິ່ງ ເອົາຕົວນີ້ ຕໍ່ອີກຫ້າວໜຶ່ງນີ້ ຕົວນີ້ເດ້ ບໍ່ ໃສ່ຕົວນີ້ ຕົວນັ້ນບໍ່ໄດ້ຜ່າ. ໂອ້ ເນາະ. ແມ່ນ ປະມານນີ້ບໍ່? ເອົາຂຶ້ນກ່ອນ ເອົາຂຶ້ນອີກ ເອົາຂຶ້ນອີກໃຫ້ມັນຫ່າງກະຢ່າ. ບໍ່ ເອົາ ຈັກໜ້ອຍເຮົາກໍມັດໃສ່ອີກ ງົວລອດເດ້. ເອີ ສ່ຳນັ້ນແຫຼະ ໜ້ອຍມັດໃສ່ອີກຫ້າວໜ້ອຍ. ນີ້ບໍ່? ແມ່ນ ຕົວນີ້ເນາະ ຄະແນນວ່າສະເໝີສ່ຳກັນ. ລຸເລີຍບາດນີ້. ຕົວນີ້ບໍ່ເຖິງ ບໍ່ເຖິງກະຕາມໄດ້ ຈະເອົາອັນນັ້ນ ຕະປູ 10 ລົງເຂົ້າບາດນະ ຕະປູ 10 ແລ້ວນີ້. ເອົາບໍ່ ວ່າຊິບໍ່? ເອີ ເອີ ຕອກໃສ່ໂລດ. ອັນໃດ ຈົບບາດນີ້ ບໍ່ ມັນບໍ່ເຖິງປະຫັ້ນບໍ່ ພີ່ນ້ອງເອີຍ ໃຫ້ເພິ່ນເຮັດຕໍ່ເລີຍພີ່ນ້ອງເອີຍ ບາດນີ້ ທາງວ່າຫຼ້າກໍຊ່ອຍເພິ່ນຕອກ ພາຍໜຶ່ງເພິ່ນກໍບໍ່ມີໄມ້ເນາະ ຊິໄປຫາໄມ້ໃສບາດນີ້ ເອົາຕະປູ ເອີ ເອົາ ໂອເຄພີ່ນ້ອງເອີຍ ທາງວ່າຫຼ້າກະຊິໄດ້ອັນ ຂໍລາໄປກ່ອນພີ່ນ້ອງ ຄລິບນີ້ກໍໄດ້ມາຊ່ອຍເພິ່ນເລັກໆນ້ອຍໆເນາະ ເມື່ອຍພໍສົມຄວນ ເອົາ ເຮົາຊິໄດ້ກັບກ່ອນເດີ ເດີ ເອົາ ພີ່ນ້ອງເອີຍ ມື້ອື່ນກະຊິໄດ້ມາຖ່າຍອັນ ຕອນເພິ່ນມາສົ່ງອັນ ທໍ່ເດີ ໂດຍ ທໍ່ກັບອັນຫີນຊາຍ ແລ້ວກະໂຖສ້ວມນຳແດ່ພີ່ນ້ອງເອີຍ ເອົາ ຄລິບນີ້ກະຊິໄດ້ອຳລາພາຈາກກ່ອນເນາະ ຊິໄດ້ຈົບກ່ອນເນາະ ມື້ລະກະຊິໄດ້ມາຕິດຕາມອີກຄລິບຕໍ່ໄປພີ່ນ້ອງ ຫຼືວ່າຫາກມາຕິດຕາມຄລິບທາງອັນ ນ້ອງລິນດາ ກັນຍາເນາະ ແລ້ວກໍນ້ອງໄກ່ທອງຕໍ່ພີ່ນ້ອງ ແລ້ວກໍມື້ອື່ນພຸ້ນແຫຼະ ເພິ່ນມາສົ່ງ ເພິ່ນກໍຊິໂທຫາເຮົາ ແລ້ວທາງວາລະກໍຊິໄດ້ເຂົ້າມາເບິ່ງ ແລ້ວກໍມາມອບເງິນໃຫ້ເພິ່ນເດີ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນ ກໍບໍ່ມີຫຍັງຫຼາຍພີ່ນ້ອງ ຊິຈົບຄລິບແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.